ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ທຳມາຈະໂລກາທິປະຕິ ສຳປະຕິ ກາດອັນສະລີອັນ ອະທິວາລັງ ອະຍາຈະທາ ສັນຕິທາສະຕາ ປະລາສະຄາສະຕິກາ ເທເສຕຸທຳມັງ ອະນຸກຳປິນັງປະສັງ. ສາທຸ. ຂໍນິມົນຂ້ານ້ອຍອາຈານ. ສຽງແມ່ຕູ້ກໍມ່ວນໆ ປານນັ້ນວ່າຜູ້ຂ້າເຖົ້າແລ້ວໃດ໋ວ່າຊັ້ນ ແຕ່ວ່າໄວລຸ້ນນີ້ບໍ່ທັນ. ຕໍ່ໄປເປັນການຟັງທຳເນາະ. ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າ ຈົ່ງມີແດ່ພະຜູ້ມີພະພາກ ອະລະຫັນຕະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ ໂດຍສຽງກ່າວ. ຖວາຍຄວາມເຄົາລົບພະເຖລານຸເຖລະ ຄະນະສົງທຸກອົງ. ຂໍຄວາມຈະເລີນງອກງາມ, ຄວາມໄພບູນແຫ່ງສິນແຫ່ງທຳ ຈົ່ງມີແດ່ນ້ອງສາມະເນນ ຕະຫຼອດເຖິງພໍ່ຂາວແມ່ຂາວ ຜູ້ປະພຶດປະຕິບັດທຳ ໂດຍທົ່ວກັນທຸກທ່ານທຸກຄົນ ນະໂອກາດບັດນີ້. ຕໍ່ໄປກໍຂໍໃຫ້ພວກເຮົາທ່ານທັງຫຼາຍເອົາມືລົງ ນັ່ງຟັງວັນສິນ ເປັນມື້ວັນສິນ ເປັນວັນແຫ່ງການຟັງທຳ ວັນທຳມະສະວະນະ. ການປະພຶດປະຕິບັດທຳຂອງພວກເຮົາທ່ານທັງຫຼາຍນັ້ນ. ເພາະສະນັ້ນ ໃນການຟັງທຳນີ້ ເພິ່ນເອີ້ນວ່າ ຖ້າເຮົາມີຄວາມຕັ້ງໃຈ ຈະມີອານິສົງຂອງການຟັງທຳຢູ່ ໜຶ່ງ ຟັງເພື່ອເອົາບຸນ, ສອງ ຟັງເພື່ອເອົາຄວາມຮູ້, ສາມ ຟັງເພື່ອເປັນອຸປະນິໄສ ແລະ ສີ່ ຟັງເພື່ອນ້ອມນຳໄປປະພຶດປະຕິບັດ. ໃນການຟັງທຳມະນີ້ ເຮົາຟັງບໍ່ຮູ້ກໍຕາມ, ຂຶ້ນຊື່ວ່າຖ້າເຮົາມີຄວາມຕັ້ງໃຈ, ການທີ່ເຮົາໄດ້ຍິນນັ້ນມັນກໍເປັນບຸນ, ເປັນບຸນໃຫ້ແກ່ໂຕເຮົາເອງ. ເພາະສະນັ້ນ ຕາມທີ່ເຮົາໄດ້ຢູ່ຮ່ວມກັນ, ອາດຕະມາກໍສັງເກດເບິ່ງຍາດໂຍມ, ໃຜຈະເປັນຜູ້ມັກໃຫ້, ໃຫ້ອັນນີ້ກໍຄືໃຫ້ທານ. ໃຫ້ທານແລ້ວກໍແລ້ວໄປ, ມາໃຫ້ທານ ຮັບພອນແລ້ວກໍກັບເມືອບ້ານເມືອເຮືອນ. ແຕ່ວ່າຜູ້ທີ່ຍິນດີໃນການຟັງ, ໃນການໄດ້ຍິນໄດ້ຟັງຂໍ້ອັດຂໍ້ທຳນັ້ນເປັນສິ່ງທີ່ຍາກ. ສຳລັບຍາດໂຍມ ມັນຫາກມີແນວຄາ, ຄານັ້ນຄານີ້, ໂອກາດທີ່ເຮົາຈະຈະເລີນກຸສົນນັ້ນນະ ກໍເລີຍວ່າເປັນສິ່ງທີ່ຍາກ. ຈະມາເຮັດເໝືອນພວກເຮົາທ່ານທັງຫຼາຍ ທີ່ມາຢູ່ນຳກັນ 9 ຄືນ 10 ມື້ນີ້ນະ ຍິ່ງເປັນການຍາກ. ຄັນບໍ່ເສຍສະຫຼະອີ່ຫຼີ ບໍ່ເສຍສະຫຼະອີ່ຫຼີກໍມາຍາກ. ເພາະສະນັ້ນ ໃຫ້ພວກເຮົາທ່ານທັງຫຼາຍມີຄວາມພູມໃຈວ່າເຮົາເປັນນັກເສຍສະຫຼະອັນຍິ່ງໃຫຍ່ ເປັນນັກເສຍສະຫຼະ ເສຍສະຫຼະຈາກຄອບຈາກຄົວ ເສຍສະຫຼະຈາກເຮືອນຈາກຊານ ເສຍສະຫຼະທຸກຢ່າງໃນສິ່ງທີ່ເຈົ້າຂອງຈະໄດ້ຕະຫຼອດ 8-9 ຄືນນັ້ນ. ຖ້າຢູ່ເຮືອນ ຖ້າເປັນນັກທຸລະກິດ ກໍຄົງຈະຄ້າຂາຍໄດ້ຫຼາຍຢ່າງ, ແຕ່ວ່າເຮົາກໍມາເສຍສະຫຼະ ເພິ່ນເອີ້ນວ່າເສຍສະຫຼະເລັກນ້ອຍ ເພື່ອເອົາປະໂຫຍດອັນໃຫຍ່ຫຼວງ. ເສຍສະຫຼະເລັກໆນ້ອຍໆ ເພື່ອເອົາປະໂຫຍດອັນໃຫຍ່ຫຼວງ. ປະໂຫຍດອັນໃຫຍ່ຫຼວງນີ້ກໍຄືຄວາມສຸກ. ເສຍສະຫຼະຈາກການໄດ້ຊັບສົມບັດ ແຕ່ມາເອົາຊັບສົມບັດພາຍໃນ. ອັນນີ້ຄືວ່າເປັນຜູ້ເສຍສະຫຼະ. ແຕ່ວ່າເຮົາເສຍສະຫຼະສ່ຳນີ້ ແຕ່ຖ້າເຮົາໄປຍ້ອນລະນຶກເຖິງອົງສົມເດັດພະສຳມາສຳພຸດທະເຈົ້າ ຍິ່ງເປັນສາສະດາເອກຂອງໂລກ ເປັນຜູ້ເສຍສະຫຼະກວ່າພວກເຮົາທ່ານທັງຫຼາຍ ອອກຈາກຄອບຈາກຄົວ ອອກຈາກຖານະດອນ. ຖ້າຢູ່ບ້ານ ອີກບໍ່ດົນນານກໍຈະໄດ້ເປັນເຈົ້າມະຫາຈັກກະພັດຂອງໂລກ. ແຕ່ວ່າພະອົງນັ້ນເສຍສະຫຼະຈາກສິ່ງເຫຼົ່ານັ້ນ ມາຢູ່ຕາມດິນ ກິນຕາມດິນ ນອນຕາມດິນ ມາເອົາຕົນເຂົ້າມາປະພຶດປະຕິບັດດ້ວຍການທໍລະມານ ເຮັດທຸກສິ່ງທຸກຢ່າງ ເພື່ອຕ້ອງການເອົາອະນຸດຕະລະສຳມາສຳໂພທິຍານ. ພະອົງນີ້ກໍມີຄວາມເສຍສະຫຼະ ເປັນຜູ້ຢູ່ນຳດິນ ນັ່ງສັນຢູ່ກາງທົ່ງ ນັ່ງສັນຢູ່ກາງປ່າ ຕັດສະຮູ້ຢູ່ດິນ ແລະກໍປະລິນິບພານຢູ່ດິນ ທັງໆທີ່ ແລະກໍປະສູດກໍຢູ່ດິນອີກ ທັງໆທີ່ວ່າຕົນເອງເປັນຜູ້ມີປາສາດ ເປັນຜູ້ທີ່ມີຍົດຖາບັນດາສັກ ແຕ່ວ່າບໍ່ດົນ ມີຄວາມປວດແຂງປວດຂາ ມັນກໍຕາມທຳມະດາຂອງຜູ້ເຖົ້າ. ເຮົາ ສັງຂານຂອງເຮົາ ຮ່າງກາຍຂອງເຮົາ ໃນການທີ່ເຮົາໃຊ້ມາດົນ ມັນກໍຍ່ອມມີເວທະນາເປັນທຳມະດາ. ສຳລັບຄົນເຖົ້າຄົນແກ່ ຄົນໜຸ່ມຄົນນ້ອຍກໍຍັງຕ້ອງໃຊ້ເວລາດົນຄືກັນ. ເພາະສະນັ້ນ ໃນຄ່ຳຄືນຂອງມື້ນີ້ ເນື່ອງຈາກທີ່ວ່າເປັນວັນທຳມະສະວະນະ ພະເຈົ້າຕັດກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ຖານະຫ້າປະການ ທີ່ສັດຕິບຸລຸດ ຄະລືຫັດ ຫຼື ບັນພະຊິດ ຄວນພິຈາລະນາເນືອງໆ. ຖານະຫ້າປະການນັ້ນຄືແນວໃດແດ່? ເພິ່ນເອີ້ນວ່າສັດຕິບຸລຸດ ເຮົາມີກຳເປັນຂອງຕົນ ເປັນຜູ້ຮັບຜົນຂອງກຳ, ມີກຳເປັນກຳເນີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ເຮັດກຳໃດໄວ້ ຈະເປັນກຳດີກໍຕາມ, ກຳຊົ່ວກໍຕາມ, ຍ່ອມໄດ້ຮັບຜົນຂອງກຳນັ້ນໆ. ນີ້ກໍຄືຖານະຫ້າປະການທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ຕັດໄວ້. ຄືເຮົາມີຄວາມແກ່ເປັນທຳມະດາ, ບໍ່ລ່ວງພົ້ນຈາກຄວາມແກ່ໄປໄດ້. ເຮົານີ້ມີຄວາມແກ່, ແກ່ລັກສະນະຈັ່ງໃດ? ແກ່ຈາກຄວາມເປັນເດັກນ້ອຍ, ຄວາມເປັນເດັກນ້ອຍ ແລ້ວກໍເລີ່ມແກ່ຂຶ້ນມາເປັນໜຸ່ມສາວ, ຈາກຄວາມເປັນໜຸ່ມສາວກໍແກ່ຂຶ້ນມາເປັນພໍ່ເປັນແມ່ຄົນ, ແກ່ຂຶ້ນມາຈາກຄວາມເປັນພໍ່ເປັນແມ່ຄົນ ແລ້ວກໍເປັນຄົນເຖົ້າຄົນແກ່, ຄົນໜັງຫ່ຽວ, ຄົນຜົມຫງອກ, ຄົນແຂ້ວໂຢ້ຟັນໂຢ້, ແຂ້ວຫຼອນ, ລຸກກະໂອຍ, ນັ່ງກະໂອຍ, ຊິລຸກຂຶ້ນບັນໄດນີ້ກໍຕ້ອງໄດ້ເອົາຂາຫຼັງຂຶ້ນກ່ອນ. ຄົນແກ່ເປັນລັກສະນະຈັ່ງຊັ້ນ, ສະແດງໃຫ້ເຫັນຄວາມເປັນແກ່. ແຕ່ວ່າຄວາມແກ່ນີ້ນະ ຖ້າຄົນບໍ່ມີຄວາມບໍ່ປະໝາດ ຖ້າຄົນບໍ່ມີຄວາມປະໝາດແລ້ວ ຈະນຶກໄດ້ເຖິງວ່າ ໄດ້ເຖິງສັດຈະທຳໃນການເກີດຂຶ້ນມາ. ວັນເວລາກໍຜ່ານໄປ ເດືອນປີກໍຜ່ານໄປ ແລ້ວອາຍຸສັງຂານຂອງເຮົານີ້ກໍມີຄວາມຜ່ານໄປ. ບັດນີ້ດຽວນີ້ ອາຍຸຂອງພວກເຮົາເບິດໄປເທົ່າໃດແລ້ວ? ມັນເບິດ ມັນເສຍ ມັນສູນສິ້ນໄປເທົ່າໃດແລ້ວ? ບາງຄົນກໍເບິດ 10 20 ປີ 40 50 ປີ 60 ປີ 70 ປີ 80 ປີ. ສິ່ງເຫຼົ່ານັ້ນມັນເບິດໄປຈາກທີ່ເຮົາໃຊ້ມາ. ສິ່ງທີ່ມັນເຫຼືອຢູ່ຫັ້ນບໍ່ແນ່ນອນວ່າມັນຊິເຫຼືອເທົ່າໃດ. ເພິ່ນຈຶ່ງອຸປະມາໄວ້ຕະຫຼອດວ່າ ຊີວິດຂອງຄົນນີ້ນະ ເໝືອນກັບຊ້າງຕ່ຳຫູກ ເໝືອນກັບຊ້າງຕ່ຳຫູກ. ມັນຍາວໄປທາງຫຼັງ ມັນສັ້ນໄປທາງໜ້າ ມັນມີຄວາມສັ້ນໄປທາງໜ້າ ບໍ່ຮູ້ວ່າມັນຊິເຫຼືອເທົ່າໃດ. ເພາະສະນັ້ນ ເມື່ອມາພິຈາລະນາເຫັນຄວາມແກ່ແລ້ວ ຈະເປັນຜູ້ບໍ່ມົວເມົາໃນຄວາມເປັນໜຸ່ມສາວ. ຖ້າພິຈາລະນາເຫັນຄວາມແກ່ແລ້ວ ຈະບໍ່ມົວເມົາໃນຄວາມເປັນໜຸ່ມສາວ. ບໍ່ມົວເມົາຈັ່ງໃດ? ຜູ້ເປັນໜຸ່ມເປັນສາວ ໃນເມື່ອພິຈາລະນາເຫັນພໍ່ເຫັນແມ່ ເຫັນພໍ່ຕູ້ແມ່ຕູ້ ມີຄວາມແກ່ຊະລາໄປເຕັມທີ່ ມີຄວາມແກ່ຊະລາໄປທຸກໆມື້. ຜູ້ສະຫຼາດນີ້ນະ ຈະມານ້ອມເບິ່ງຕົນເອງ ຈະມານ້ອມເບິ່ງຈິດເບິ່ງໃຈ ເບິ່ງຮ່າງເບິ່ງກາຍຂອງຕົນເອງ ວ່າເຮົານີ້ກໍຄົງຈະເປັນເຊັ່ນດຽວກັນກັບຜູ້ເຖົ້າຜູ້ແກ່ ກໍຄົງຈະບໍ່ແຕກຕ່າງກັນກັບເຂົາເຫຼົ່ານັ້ນ ຈະມີຄວາມແກ່. ຄົນແກ່ເປັນລັກສະນະຈັ່ງໃດ? ມັນກໍຍ່ອມມີຄວາມລຳບາກຂອງຄວາມແກ່. ຕາກໍຟາງ ຫູກໍຟັງບໍ່ຊັດເຈນ, ການຫຍ້ຳອາຫານກໍບໍ່ຊຳນິຊຳນານເໝືອນຄົນໜຸ່ມນ້ອຍ, ການຍ່າງການໄປກໍບໍ່ຄ່ອງແຄ້ວເໝືອນຄົນໜຸ່ມຄົນນ້ອຍ. ເພາະສະນັ້ນ ຄົນໜຸ່ມຄົນນ້ອຍຈະມີຄວາມພິນິດພິຈາລະນາຈັ່ງຊີ້. ດັ່ງທີ່ອາດຕະມາໄດ້ເວົ້າໄປໃນມື້ກ່ອນໆວ່າ ທ່ານລັດຖະບານນີ້ ພິຈາລະນາເຫັນໂຕນີ້ນະ ເຫັນວ່າເຮົາມີຄວາມແກ່ ມີຄວາມເຈັບ ມີຄວາມຕາຍ. ການທີ່ເຮົາຈະຍັງເພີດເພີນໃນຄວາມເປັນໜຸ່ມເປັນແໜ້ນນີ້ ຄົງຈະບໍ່ມີສາລະປະໂຫຍດຫຍັງກັບການໃຊ້ຊີວິດ. ເພາະສະນັ້ນຈຶ່ງຕັດສິນ ເພາະສະນັ້ນພວກເຮົາທ່ານທັງຫຼາຍນີ້ ມາປະພຶດປະຕິບັດທຳ ໃຫ້ເຮົາເຫັນຄວາມແກ່ ໃຫ້ເຮົາເຫັນຄວາມແກ່ຂອງຕົນເອງ, ຢ່າເຫັນໂຕແກ່, ຢ່າເຫັນແກ່. ນີ້ຄືການຄົນທີ່ມີຄວາມພິຈາລະນາເຖິງຄວາມແກ່. ໃນເມື່ອມີຄວາມແກ່ ມັນກໍມີຫຍັງຕາມມາ? ຄົນແກ່ເປັນລັກສະນະຈັ່ງໃດ? ມີຄວາມເວທະນາ ເອີ້ນວ່າຄວາມເຈັບຄວາມປວດ. ໃນເມື່ອມີຄວາມແກ່ແລ້ວ ກໍຕ້ອງມີຄວາມເຈັບໄຂ້ໄດ້ປ່ວຍເປັນທຳມະດາ, ບໍ່ລ່ວງພົ້ນຈາກຄວາມເຈັບໄຂ້ໄດ້ປ່ວຍໄປໄດ້. ນີ້ນະ ຄົນເຮົານີ້ຄັນແກ່ແລ້ວ ມັນກໍຕ້ອງມີຄວາມເຈັບຕາມມາເປັນບໍລິບານ. ເປັນພວກເປັນຜອງ ມີຄວາມເຈັບ ລຸກກະໂອຍ ນັ່ງກະໂອຍ ເຈັບປວດນັ້ນເຈັບປວດນີ້ ແຂ້ງຂາມັນກະສັ່ງມັນກະບໍ່ໄດ້ ບັງຄັບມັນກະບໍ່ໄດ້ ຮ່າງກາຍຈະບັງຄັບມັນໃຫ້ມັນໄປຄ່ອງມາຄ່ອງເໝືອນຄົນປົກກະຕິກະບໍ່ໄດ້ ເພາະວ່າມັນມີຄວາມເຈັບ. ຈະໄປໃສມາໃສ ຈະໂຍກຈະຍ້າຍທີ່ ແຕ່ລະເທື່ອແຕ່ລະທີ ຕ້ອງມີລູກຫຼານມາພະຍຸງໄປ ຕ້ອງມີລູກຫຼານມາດຶງມາລາກໄປ. ຄັນມີຄວາມເຈັບມັນກະເປັນຈັ່ງຊັ້ນ. ຄັນມີຄວາມເຈັບເປັນຈັ່ງໃດ? ກະຕ້ອງເຂົ້າຫາໂຮງໝົດໂຮງໝໍ ໃຫ້ໝໍມາປິ່ນມາປົວ ໝໍມາດູມາແລ. ນີ້ມັນມີຄວາມເຈັບ ພິຈາລະນາເລື່ອງຄວາມເຈັບຢູ່ຈັ່ງຊີ້ແລ້ວ ແລ້ວກໍຈະບໍ່ຫຼົງ ບໍ່ຫຼົງ ບໍ່ມົວເມົາໃນຄວາມທີ່ບໍ່ມີໂລກ. ຄົນທີ່ເຫັນຄວາມເຈັບປວດເຂົ້າມາແລ້ວນີ້ນະ ເມື່ອພິຈາລະນາແລ້ວວ່າ ໂອ້ ຄວາມເຈັບປວດເຂົ້າມາ ເຫັນຄົນອື່ນເຈັບປວດ ເຫັນຄົນອື່ນລຳບາກ ເຫັນຄົນອື່ນທໍລະມານ. ໃນເມື່ອເຫັນຄົນອື່ນລຳບາກ ເຫັນຄົນອື່ນທໍລະມານ ເຮົາເຫັນໄດ້ໃນການທີ່ເຮົາໄປຢ້ຽມຢາມຍາດຕິພີ່ນ້ອງຢູ່ໂຮງໝໍ ຈະເຫັນຍາດຕິພີ່ນ້ອງຂອງເຮົາເຈັບປ່ວຍ, ເຫັນຄົນອື່ນເຈັບປ່ວຍ, ມີຄວາມຮ້ອງ, ມີຄວາມເຈັບປວດທໍລະມານຢູ່ຊັ້ນ. ໃນເມື່ອເປັນຈັ່ງຊີ້ແລ້ວ ເຂົາເຈົ້າຈະບໍ່ມີຄວາມປະໝາດ, ຈະເກີດຄວາມບໍ່ປະໝາດໃນການທີ່ເຫັນ, ບໍ່ປະໝາດໃນຄວາມບໍ່ມີໂລກ. ເພິ່ນເອີ້ນວ່າເປັນຄົນບໍ່ປະໝາດໃນຄວາມບໍ່ມີໂລກ. ບາງຄົນນີ້ປະໝາດ, ປະໝາດວ່າເຮົາຈະບໍ່ມີຄວາມເຈັບປ່ວຍ, ປະໝາດວ່າເຮົາຈະເປັນຜູ້ບໍ່ມີໂລກ, ບໍ່ມີໂລກພະຍາດ, ບໍ່ມີພະຍາດມາບຽດບຽນ. ບາງທີ ນີ້ ຄົນທີ່ມີຄວາມປະໝາດຈະເປັນລັກສະນະຈັ່ງຊີ້ ຈະເປັນລັກສະນະທີ່ວ່າບໍ່ປະໝາດ, ເປັນຄົນປະໝາດ ເຫັນວ່າເຈົ້າຂອງບໍ່ມີໂລກ ເຮັດຈັ່ງໃດ? ໃນສິ່ງທີ່ເຈົ້າຂອງບໍ່ມີໂລກກໍທ່ຽວຫຼິ້ນ, ທ່ຽວຫຼິ້ນ, ຫຼິ້ນຫຍັງ? ໃນສິ່ງທີ່ເຈົ້າຂອງມັກຫັ້ນລະ, ເພີດເພີນໃນຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ, ເພີດເພີນໃນຕາ ຫູ ດັງ ລີ້ນ ກາຍ ໃຈ, ເພີດເພີນໃນຫູໄດ້ຍິນສຽງມ່ວນໆ, ເພີດເພີນໃນສຽງມ່ວນໆ, ກິ່ນຫອມໆ ລົດແຊບໆ ສຳຜັດທີ່ນຸ້ມນວນ, ມີຄວາມເພີດເພີນ. ໃນເມື່ອບໍ່ມີໂລກກໍມີຄວາມເພີດເພີນ, ມີຄວາມຫຼົງໄຫຼ. ເພາະສະນັ້ນ ຄົນທີ່ບໍ່ມີຄວາມປະໝາດນີ້ ຈະບໍ່ເພີດເພີນໃນຄວາມທີ່ບໍ່ມີໂລກ. ເພາະວ່າໃນມື້ໜຶ່ງວັນໜຶ່ງກໍຍ່ອມມີຄວາມເຈັບຄວາມປ່ວຍເຂົ້າມາ. ຈະເປັນຜູ້ໜຸ່ມກໍເຫັນໄດ້ວ່າເຮົາມີຄວາມເຈັບ, ຈະເປັນຄົນແກ່ກໍເຫັນໄດ້ວ່າເຮົາມີຄວາມເຈັບ, ມີຄວາມເຈັບ, ມີຄວາມປ່ວຍ. ບາງຄົນຫັ້ນນະ ສຸຂະພາບດີຢູ່ ບໍ່ເປັນຫຍັງ, ແຕ່ວ່ານອນບໍ່ຫຼັບກໍມີ. ນອນບໍ່ຫຼັບ ກາງຄືນຊິນອນເມື່ອໃດກໍພຸ້ນລະ 12 ໂມງ ບ່າຍໂມງ ຈັ່ງຄ່ອຍນອນໄດ້ ຈັ່ງຄ່ອຍນອນຫຼັບ ທັງໆທີ່ວ່າຮ່າງກາຍກໍບໍ່ເປັນຫຍັງ. ພາກັນປ່ວຍທາງດ້ານຈິດໃຈກັນຫຼາຍ, ຈິດໃຈມີຄວາມປ່ວຍ. ເພາະຫຍັງ? ເພາະເຮົາຂາດສິ່ງໜຶ່ງ ກໍຄືຂາດທຳມະມາຮັກສາໃຈ. ຂາດທຳມະມາຮັກສາໃຈ, ໃຈມັນກໍເລີຍປ່ວຍ, ກໍເລີຍເປັນໂລກປະສາດກັນຫຼາຍ. ເພິ່ນເອີ້ນວ່າຕົກນະລົກຕິດແອ. ເຖິງຈະຢູ່ໃນແອ ແຕ່ວ່າມັນກໍມີຄວາມຮ້ອນ, ເຖິງຈະຢູ່ໃນແອ ແຕ່ວ່າມັນກໍມີຄວາມກະວົນກະວາຍ. ຈິດໃຈມັນຮ້ອນ ເພາະມັນມີຄວາມປ່ວຍ. ເພາະສະນັ້ນ ໃນຂໍ້ທີສອງນີ້ ມີຄວາມເຈັບປ່ວຍເປັນທຳມະດາ, ບໍ່ລ່ວງພົ້ນຈາກຄວາມປ່ວຍໄປໄດ້. ເມື່ອພິຈາລະນາເຫັນສິ່ງນີ້ແລ້ວ ເຮົາຈະບໍ່ປະໝາດໃນຄວາມທີ່ບໍ່ມີໂລກ, ບໍ່ປະໝາດໃນຄວາມທີ່ບໍ່ມີໂລກ. ຖ້າມີຄວາມບໍ່ປະໝາດແລ້ວ ກໍຈະຕັ້ງຕໍ່ໃນການສຶກສາທາງພຸດທະສາສະໜາ ແລະກະສຶກສາຕໍ່ການປະພຶດປະຕິບັດ. ນີ້ຄືຂໍ້ທີສອງ. ແລ້ວຂໍ້ທີສາມນີ້ ຈະເປັນຜູ້ພິຈາລະນາຢູ່ຕະຫຼອດເວລາ, ພິຈາລະນາເນື່ອງວ່າເຮົາມີຄວາມຕາຍເປັນທຳມະດາ, ບໍ່ລ່ວງພົ້ນຈາກຄວາມຕາຍໄປໄດ້. ຄັນເຮົາມີຄວາມພິຈາລະນາຄວາມຕາຍ ມັນຈະສະບາຍ. ຄັນເວົ້າເລື່ອງຄວາມຕາຍ ບໍ່ມີຜູ້ໃດປາດຖະໜາ. ຄົນເຮົາທ່ານທັງຫຼາຍບໍ່ປາດຖະໜາຄວາມແກ່, ບໍ່ປາດຖະໜາຄວາມເຈັບ ແລະ ບໍ່ປາດຖະໜາຄວາມຕາຍ. ແຕ່ສິ່ງດັ່ງກ່າວນີ້ກໍຍ່ອມມີແກ່ພວກເຮົາທ່ານທັງຫຼາຍຢູ່ແລ້ວ. ບໍ່ຢາກແກ່ມັນກໍແກ່, ບໍ່ຢາກເຈັບມັນກໍເຈັບ, ບໍ່ຢາກຕາຍມັນກໍຕາຍ. ເພາະມັນມີຢູ່ປະຈຳຊີວິດຂອງທຸກຄົນ. ທຸກຄົນມີຄວາມແກ່, ທຸກຄົນມີຄວາມເຈັບ, ທຸກຄົນມີຄວາມຕາຍ. ສິ່ງເຫຼົ່ານີ້ບໍ່ມີຜູ້ໃດຫຼີກເວັ້ນໄດ້. ແຕ່ຖ້າເຮົາມາພິຈາລະນາວ່າ ເຮົາມີຄວາມຕາຍເປັນທຳມະດາ, ບໍ່ລ່ວງພົ້ນຈາກຄວາມຕາຍໄປໄດ້. ເໝືອນຕະກຸນພາມຜູ້ໜຶ່ງ, ໃນຕະກຸນນັ້ນນະ ພິຈາລະນາມໍລະນະສະຕິ, ພິຈາລະນາເຖິງຄວາມຕາຍຢູ່ຕະຫຼອດເວລາ. ໃນຕະກຸນນັ້ນ ພໍເມື່ອພິຈາລະນາໄປແລ້ວ ເຫັນວ່າໃນຕົນເອງມີຄວາມຕາຍ, ໃນຂະນະທີ່ພໍ່ກັບລູກຊາຍໄຖນາຢູ່ຫັ້ນ, ໄຖນາແລ້ວ ບັງເອີນລູກຊາຍໄປຖືກງູກັດ, ຖືກງູກັດຕາຍ. ໃນຂະນະທີ່ຖືກງູກັດຕາຍນັ້ນນະ ພໍ່ນີ້ກໍຫາມລູກຂຶ້ນມາໄວ້ຮົ່ມໄມ້ ຫາມມາໄວ້ຮົ່ມໄມ້ ແລ້ວກໍໃຫ້ລູກນອນຢູ່ຈັ່ງຊັ້ນ. ລາວເອງກໍໄປໄຖນາເສີຍ ໄປໄຖນາ ແລ້ວຄົນຍ່າງກາຍມາ ຄົນຍ່າງກາຍມາກໍມາເຫັນ ມາເຫັນຊາຍທີ່ເປັນລູກຂອງລາວນອນຕາຍຢູ່ຊັ້ນ ກໍໄດ້ຖາມຂຶ້ນວ່າ ຖາມພໍ່ອອກນັ້ນວ່າ ອັນຄົນທີ່ຕາຍຢູ່ນີ້ນະ ເປັນຫຍັງກັບເຈົ້າ? ລາວກໍບອກວ່າ ເປັນລູກຂອງຂ້ອຍ. ລາວກໍຖາມຕໍ່ໄປອີກວ່າ ຕາມທຳມະດາ ຄົນເຮົານີ້ຖ້າສູນເສຍຂອງທີ່ຮັກ ຂອງທີ່ພໍໃຈນີ້ ຍ່ອມມີຄວາມໂສກເສົ້າ ຍ່ອມມີຄວາມຮ້ອງໄຫ້ ຍ່ອມມີຄວາມລຳພັນລຳພັນຫາ. ແຕ່ວ່າເຈົ້າຄືເຮັດທຳທ່າປົກກະຕິແທ້? ລູກຂອງເຈົ້ານີ້ນະ ຕອນລາວມີຊີວິດຢູ່ຫັ້ນ ລາວດ່າເຈົ້າບໍ່? ລາວຮ້າຍ ລາວດ່າ ລາວຕີ ລາວຂ້າເຈົ້າບໍ່? ຫຼືວ່າລາວເປັນລູກນອກຄອກລັກສະນະຈັ່ງໃດ? ຈັ່ງວ່າເຈົ້າບໍ່ມີຄວາມຮ້ອງໄຫ້ ບໍ່ມີຄວາມເສຍໃຈ. ແຕ່ລາວກໍບອກວ່າ ຂ້ອຍບໍ່ໄດ້ມີ ອັນລູກຂອງຂ້ອຍຕອນຍັງມີຊີວິດຢູ່ຫັ້ນ ເປັນຄົນດີ ບໍ່ເຄີຍເຮັດໃຫ້ພໍ່ແມ່ເສຍໃຈ ດີທຸກຢ່າງ ບໍ່ເຄີຍວ່າຈະເຮັດຜິດສິນຜິດທຳ ຢູ່ໃນກອບຂອງພໍ່ຂອງແມ່ຢູ່ຕະຫຼອດເວລາ. ເອົ້າ ກະຖາມຕໍ່ໄປ ໃນເມື່ອເປັນຄົນດີ ເປັນຫຍັງເຈົ້າບໍ່ມີຄວາມໂສກເສົ້າເສຍໃຈນຳ? ເຈົ້າຄືທຳທ່າແບບທຳມະດາ. ຖາມຜູ້ນີ້ແລ້ວ ຜູ້ເປັນແມ່ ເປັນແມ່ຂອງຄົນທີ່ຕາຍນະ ກໍຖາມອີກວ່າ ຊາຍຄົນນີ້ເປັນຫຍັງກັບເຈົ້າ? ແມ່ອອກນັ້ນກໍວ່າ ເປັນລູກຂອງຂ້ອຍ. ເອົາ ແຕ່ກ່ອນລາວເປັນຈັ່ງໃດ? ລາວເປັນຄົນຂີ້ດື້ບໍ່? ເປັນຄົນນັກເລງອັນທະພານບໍ່? ເປັນຄົນບໍ່ດີຂອງຄອບຄົວ ຂອງໝູ່ບ້ານບໍ່? ຂອງສັງຄົມບໍ່? ຜູ້ນີ້ລາວກໍຕອບວ່າ ບໍ່ແມ່ນ. ແຕ່ລາວຍັງເປັນຄົນ ລາວດີທຸກຢ່າງ ບໍ່ເຄີຍເຮັດໃຫ້ພໍ່ແມ່ເສຍໃຈ ບໍ່ເຄີຍເຮັດໃຫ້ຂ້ອຍນ້ຳຕາອອກ ເພາະຄວາມຊົ່ວຂອງລາວ. ລາວດີທຸກຢ່າງ. ໃນເມື່ອລາວ ຖາມວ່າ ຊາຍຄົນນີ້ເປັນຫຍັງກັບເຈົ້າ? ຜູ້ເປັນເອື້ອຍກໍບອກວ່າ ເປັນນ້ອງຊາຍຂອງຂ້ອຍ. ຕອນເປັນນ້ອງຊາຍຂອງເຈົ້າ ຕອນລາວມີຊີວິດຢູ່ ລາວຕີລາວຂ້າເຈົ້າບໍ່? ລາວທຳຮ້າຍເຈົ້າບໍ່? ຖາມໄປສາລະພັດຢ່າງ ລາວກໍບອກວ່າ ບໍ່. ຕອນລາວມີຊີວິດຢູ່ເປັນຄົນດີ ບໍ່ເຮັດໃຫ້ເອື້ອຍເສຍໃຈ ບໍ່ເຮັດໃຫ້ຄອບຄົວເສຍໃຈ ເປັນຄົນດີຂອງຄອບຄົວ ລາວເປັນເຈົ້ານາຍຂອງຂ້ອຍ. ໂອ້ ລາວເປັນເຈົ້ານາຍຂອງເຈົ້າ. ເອົາ ໃນເມື່ອລາວເປັນເຈົ້ານາຍຂອງເຈົ້ານະ ຕອນລາວມີຊີວິດຢູ່ ລາວຕີລາວຂ້າເຈົ້າບໍ່? ລາວໃຊ້ແຮງງານເຈົ້າເກີນໄປບໍ່? ເຈົ້າຈັ່ງບໍ່ມີຄວາມໂສກເສົ້າເສຍໃຈ. ລາວທາລຸນ ລາວມີຄວາມໂສກເສົ້າ. ບາງຄົນຈະໂດດເຂົ້າໃນກອງໄຟນຳກັນ, ບາງຄົນໄຫ້ຢູ່ຊັ້ນ, ມີຄວາມເສຍອົກຕົກໃຈ, ມີຄວາມຄິດຮອດອາໄລອາວອນຫາກັນຢູ່ຕະຫຼອດເວລາ. ແຕ່ວ່າຄອບຄົວຂອງເຈົ້າ ຕະຫຼອດປູ່ຍ່າ ພໍ່ແມ່ ອ້າຍເອື້ອຍນ້ອງ ຈົນເຖິງຄົນໃຊ້ ມາເບິ່ງອາການຂອງພວກເຈົ້ານີ້ ເຮັດເປັນປົກກະຕິ. ພວກເຈົ້າບໍ່ມີຄວາມໂສກເສົ້າເສຍໃຈແມ້ກະທັ່ງໜ້ອຍດຽວ. ເປັນເພາະເຫດຫຍັງ? ລາວກໍບອກວ່າ ເປັນເພາະຄວາມຕາຍຢູ່ຕະຫຼອດເວລາ. ລະນຶກເຖິງຄວາມຕາຍ ຄິດວ່າເຮົານີ້ນະ ເກີດຂຶ້ນມາກໍເພື່ອຕາຍ, ມີການເກີດກໍຍ່ອມມີການຕາຍ. ໃນເມື່ອພິຈາລະນາເຫັນຄວາມຕາຍຈັ່ງຊີ້ລະ ຈິດໃຈກໍເລີຍບໍ່ປະໝາດ, ຈິດໃຈກໍເກີດຄວາມສະບາຍ ເພາະວ່າເຫັນຄວາມຕາຍເປັນທຳມະດາ. ເມື່ອພິຈາລະນາເຫັນຄວາມຕາຍຢ່າງນີ້ແລ້ວ ກໍຈະບໍ່ຫຼົງມົວເມົາໃນຊີວິດ, ຈະເປັນຜູ້ບໍ່ຫຼົງມົວເມົາໃນການເປັນຢູ່, ບໍ່ຫຼົງວ່າຊີວິດຂອງຕົນເອງນີ້ຈະມີຊີວິດຢັ້ງຢືນ, ມີຊີວິດຍືນຍາວ. ຄັນຄົນບໍ່ໄດ້ພິຈາລະນາຄວາມຕາຍ ຈະເພີດເພີນ. ເພີດເພີນນຳຫຍັງ? ເພີດເພີນໃນການເປັນຢູ່, ເພີດເພີນໃນຊັບສົມບັດ, ເພີດເພີນໃນສິ່ງທີ່ເຈົ້າຂອງມີ, ຫວງແຫນໃນສິ່ງທີ່ເຈົ້າຂອງມີ. ເພາະຫຍັງ? ເພິ່ນເອີ້ນວ່າຫຼົງຊີວິດໃນການເປັນຢູ່. ເພາະສະນັ້ນ ການທີ່ເຮົາຫຼົງຊີວິດໃນການເປັນຢູ່ແລ້ວ ເຮົາຈະບໍ່ເຫັນວ່າຄວາມຕາຍມັນມີຢູ່ສະເພາະໜ້າ, ຄວາມຕາຍມີຢູ່ກັບເຮົາຕະຫຼອດເວລາ. ເພິ່ນຈັ່ງວ່າຖານະຂໍ້ທີສາມນີ້ ໃຫ້ເຮົາພິຈາລະນາເລື່ອງຄວາມຕາຍ ແລ້ວເຮົາຈະເຫັນຄວາມຕາຍຢູ່ເນືອງໆ, ເຫັນຄວາມຕາຍຢູ່ເລື້ອຍໆ. ຄັນເຮົາພິຈາລະນາຄວາມຕາຍແລ້ວ ໃຈມັນຊິສະບາຍ, ໃຈຊິມີຄວາມສຸກ. ແຕ່ຄົນເຮົາທ່ານທັງຫຼາຍ ຄັນເວົ້າເລື່ອງຄວາມຕາຍແລ້ວ ຄິດວ່າເປັນສິ່ງອັບມົງຄົນ, ອັບປະມົງຄົນ, ເປັນສິ່ງທີ່ບໍ່ດີ. ແຕ່ວ່ານັກປາດບັນດິດເພິ່ນວ່າຄວາມຕາຍເປັນສິ່ງທີ່ດີ, ແລ້ວເຮົາຈະບໍ່ຫຼົງມົວເມົາໃນຊີວິດໃນການເປັນຢູ່. ເຮົາຈະຫັນຕົນເອງເຂົ້າມາ, ເອົາຮູບເອົານາມເຂົ້າມາຕໍ່ການປະພຶດປະຕິບັດ, ແລ້ວຈິດໃຈການເປັນຢູ່ນັ້ນຈະບໍ່ມີຄວາມປະໝາດ. ນີ້ກໍຄືຖານະຂໍ້ທີສາມ. ຖານະຂໍ້ທີສີ່ນີ້ກໍຄື ຍ່ອມພິຈາລະນາເວົ້າເລື່ອງຄວາມພັດພາກ, ພັດພາກຈາກຂອງຮັກ, ພັດພາກຈາກຂອງພໍໃຈ. ເຮົາມີຄວາມພັດພາກຈາກຂອງອັນເປັນທີ່ຮັກ, ຈາກຂອງອັນເປັນທີ່ພໍໃຈ. ເພິ່ນຈັ່ງວ່າ ໃນການອອກຈາກເຮືອນ ໃຫ້ເຮົາຫັດພັດພາກຈາກກັນ, ເພາະວ່າຄົນເຮົານີ້ບໍ່ຈາກກັນຕໍ່ແກ່ຊີວິດຈິດໃຈເຮົາເລີຍ, ແຖມມັນເປັນໂທດໃຫ້ແກ່ຊີວິດຈິດໃຈເຮົາອີກດ້ວຍຊ້ຳໄປ. ເປັນໂທດລັກສະນະຈັ່ງໃດ? ເຮັດໃຫ້ຈິດໃຈເຮົາເສົ້າໝອງ. ເພາະເມື່ອໃດທີ່ເຮົາມີຄວາມຄິດໃນການອາຄາດ, ເມື່ອໃດໄດ້ຍິນສຽງແລ້ວກໍ ໂອ້ຍ ບໍ່ຢາກໄດ້ຍິນ. ເຂົາເອີ້ນຊື່ຜູ້ນັ້ນຜູ້ນີ້ກໍ ໂອ້ຍ ເບື່ອໜ່າຍ. ນີ້ ເພິ່ນຈັ່ງເອີ້ນວ່າ ຄົນເຮົານີ້ມີຄວາມພັດພາກຈາກຂອງທີ່ຮັກ ຂອງທີ່ພໍ ຢາກໃຫ້ມັນພັດພາກ. ມີລູກມີເຕົ້າກໍບໍ່ຢາກໃຫ້ລູກເຕົ້າພັດພາກ, ມີຜົວມີເມຍກໍບໍ່ຢາກໃຫ້ຜົວເມຍພັດພາກ. ຢາກໃຫ້ຈີລັງຢັ້ງຢືນ, ຢາກໃຫ້ຢູ່ກັບເຮົາຕະຫຼອດເວລາ, ເປັນໄປບໍ່ໄດ້. ເພາະຢູ່ໃນຖານະຂໍ້ທີສີ່ ເພິ່ນວ່າ ເຮົາຍ່ອມມີຄວາມພັດພາກຈາກຂອງຮັກຂອງຈະເລີນໃຈ, ຈາກຂອງຮັກຂອງພໍໃຈ ເປັນຂອງທຳມະດາ. ຖ້າເຮົາມາພິຈາລະນາເຫັນເລື່ອງນີ້ແລ້ວ, ໃຈຂອງເຮົາກໍຈະສະບາຍ, ໃຈຂອງເຮົາກໍຈະມີຄວາມສຸກ ໃນການທີ່ເຮົາຫັດຈາກກັນ. ບໍ່ເຄີຍຈາກເຮືອນກໍຫັດຈາກເຮືອນ, ບໍ່ເຄີຍຈາກລູກຈາກຫຼານ, ຜູ້ເປັນແມ່ຕູ້ພໍ່ຕູ້ກໍຫັດຈາກລູກຈາກຫຼານ, ຜູ້ເປັນລູກເປັນເຕົ້າກໍຫັດຈາກພໍ່ຈາກແມ່. ໃນເມື່ອເຮົາຫັດຈາກແລ້ວ ໃຈເຮົາຊິສະບາຍ. ແຕ່ວ່າເຮົາຈາກກັນໃນທີ່ນີ້ນີ້ ເຮົາຈາກມາປະພຶດມາປະຕິບັດທຳ, ມາຈະເລີນບຸນຈະເລີນກຸສົນນີ້, ນີ້ເປັນສິ່ງທີ່ດີ, ເປັນສິ່ງທີ່ດີແກ່ເຮົາເອງເນາະ. ຂໍ້ທີຫ້າ ຖານະຂໍ້ທີຫ້ານີ້ ເພິ່ນເອີ້ນວ່າພິຈາລະນາກຳເປັນຂອງຂອງຕົນ. ເຮັດກຳຢ່າງໃດໄວ້ ກໍຍ່ອມໄດ້ຮັບຜົນກຳນັ້ນ. ທຳຄວາມດີກໍຍ່ອມໄດ້ຮັບຄວາມດີ, ທຳຄວາມຊົ່ວກໍຍ່ອມໄດ້ຮັບຄວາມຊົ່ວ. ເພາະກຳເຫຼົ່ານີ້ມັນເກີດຈາກການກະທຳ, ບໍ່ໄດ້ເກີດຈາກເທວະດາຟ້າແຖນ, ບໍ່ໄດ້ເກີດຈາກວັນເດືອນປີ, ບໍ່ໄດ້ເກີດຈາກເຄາະຍາມ. ສິ່ງທັງຫຼາຍທັງປວງເກີດຈາກການກະທຳຂອງເຮົາເອງ. ກະທຳກຳດີຍາມໃດກໍຍ່ອມໄດ້ດີຍາມນັ້ນ. ເຮັດຍາມດີຍາມເຊົ້າ ຕອນເຊົ້າກໍໄດ້. ເພິ່ນເອີ້ນວ່າເປັນມົງຄົນດີ, ເລີກດີສະຫວ່າງດີໃນຕອນເຊົ້າ. ຕອນສວຍເຮັດດີ ກໍໄດ້ມົງຄົນດີສະຫວ່າງດີໃນຕອນສວຍ. ຕອນແລງເຮັດດີ ກໍໄດ້ມົງຄົນດີ. ຖ້າເຮັດຊົ່ວຕອນໃດກໍໄດ້ຕອນນັ້ນຄືກັນ. ເຮັດຊົ່ວທັງຕໍ່ໜ້າລັບຫຼັງ ກໍຖືວ່າໄດ້ທັງຕໍ່ໜ້າລັບຫຼັງ. ເຮັດດີທັງຕໍ່ໜ້າລັບຫຼັງ ກໍໄດ້ຄວາມດີທັງຕໍ່ໜ້າລັບຫຼັງ. ຈະບໍ່ແມ່ນວ່າບໍ່ໄດ້. ສິ່ງເຫຼົ່ານີ້ໄດ້ນຳກັນທຸກຄົນ. ໃນການທີ່ສັດທັງຫຼາຍນີ້ນະ ມີກາຍທຸດຈະລິດ, ມີວາຈາທຸດຈະລິດ, ມີມະໂນທຸດຈະລິດ. ເພິ່ນເອີ້ນວ່າ ກາຍມີຄວາມເຮັດຊົ່ວທາງກາຍ, ວາຈາມີຄວາມເຮັດຊົ່ວທາງວາຈາ, ຈິດໃຈມີຄວາມເຮັດຊົ່ວທາງດ້ານຈິດໃຈ. ມັນກໍເປັນກຳຊົ່ວສຳລັບຄົນຄົນນັ້ນ. ແຕ່ວ່າຖ້າເຮັດດີທາງກາຍ ກໍເປັນກຳດີທາງກາຍ, ຖ້າເຮັດດີທາງວາຈາ ກໍເປັນກຳດີທາງວາຈາ, ແຕ່ຖ້າເຮັດດີທາງດ້ານຈິດໃຈ ກໍເປັນກຳດີທາງດ້ານຈິດໃຈ. ໃນການທີ່ພວກເຮົາທ່ານທັງຫຼາຍມາປະພຶດມາປະຕິບັດ ເພື່ອເຮົາມາສ້າງກຳດີ, ມາກະທຳກາຍໃຫ້ເປັນກາຍດີ, ມາກະທຳວາຈາໃຫ້ເປັນວາຈາດີ, ມາປະພຶດປະຕິບັດທາງດ້ານຈິດໃຈ ເພື່ອໃຫ້ເຮັດຈິດໃຈຂອງເຮົາມັນດີ. ຈາກມັນດີຢູ່ແລ້ວ ກໍເຮັດໃຫ້ມັນດີຂຶ້ນໄປ ແລ້ວຈົນເຖິງຄວາມປ່ອຍວາງ. ໃໝ່ກໍຕາມ ສຳຄັນຢູ່ທີ່ເຮົາຂົ່ມຈິດຂົ່ມໃຈໃນການປະພຶດປະຕິບັດທຳນັ້ນໄດ້ໜ້ອຍມາກຕ່ຳສູງສ່ຳໃດ, ຕັ້ງໃຈຕໍ່ການປະພຶດປະຕິບັດທຳນັ້ນສ່ຳໃດ, ເຮົາເອງເປັນຜູ້ໃຫ້ຄະແນນເຮົາເອງ. ເພິ່ນເອີ້ນວ່າຕອບໃຫ້ເປັນ. ກໍຂໍອະນຸໂມທະນາບຸນກັບຄະນະຄູບາອາຈານ ຕະຫຼອດເຖິງຍາດໂຍມທັງຫຼາຍທີ່ເຂົ້າມາປະພຶດປະຕິບັດທຳ ດ້ວຍອຳນາດຄຸນພະສີລັດຕະນະໄຕອັນໃດ ທີ່ເປັນໄປໂດຍຊອບປະກອບໂດຍສຸຈະລິດທຳ. ຂໍຄວາມຄິດຄວາມປາດຖະໜາເຫຼົ່ານັ້ນຈົ່ງພັນສຳເລັດ ພັນສຳເລັດດ້ວຍກັນ ຈົ່ງທຸກທ່ານທຸກຄົນ. ອີກອັນໜຶ່ງ ຂໍໃຫ້ເຮົາທ່ານທັງຫຼາຍຈົ່ງເຂົ້າມາປະພຶດປະຕິບັດທຳ ເພື່ອຈະນ້ອມນຳຕົນໃຫ້ພົ້ນຈາກທຸກ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ.